ອເປັນການສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບກົນໄກຈໍລະຈອນເອກະສານ ແລະ ຂະບວນການສ້າງແຜນງົບປະມານປະຈຳປີ ຕາມພາລະບົດບາດ, ສິດໜ້າທີ່, ວຽກງານວິຊາສະເພາະຂອງແຕ່ລະພາກສ່ວນ. ໃນວັນທີ 17 ຕຸລາ 2025 ທີ່ກະຊວງການເງິນ ໄດ້ຈັດກອງປະຊຸມແລກປ່ຽນບົດຮຽນທາງດ້ານວິຊາການ ລະຫວ່າງກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ແລະ ກົມງົບປະມານແຫ່ງລັດ ໂດຍການເຂົ້າຮ່ວມເປັນປະທານຂອງທ່ານ ອຸຕະແກ້ວ ແກ້ວດົງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ແລະ ທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ ພ້ອມດ້ວຍຄະນະກົມ, ຄະນະພະແນກ ແລະ ວິຊາການຂອງສອງພາກສ່ວນເຂົ້າຮ່ວມ. ໂດຍປະຕິບັດຕາມພາລະບົດບາດຂອງກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ແລະ ກົມງົບປະມານແຫ່ງລັດ ໃນນາມເປັນເສນາທິການໃຫ້ຄະນະນຳກະຊວງ ກໍຄືການສ້າງແຜນຈັດຕັ້ງປະຕິບັດບັນດາໜ້າວຽກທີ່ສຳຄັນ ເປັນຕົ້ນ ກົນໄກການປະສານງານ, ການຄຸ້ມຄອງຈໍລະຈອນ, ການຄຸ້ມຄອງງົບປະມານ ແລະ ບໍລິການສຳຄັນປິ່ນອ້ອມອື່ນໆ ທີ່ກ່ຽວຂ້ອງກັບສອງພາກສ່ວນ. ໃນກອງປະຊຸມວິຊາການທັງສອງພາກສ່ວນໄດ້ສະເໜີ ແລະ ແລກປ່ຽນວຽກງານທາງດ້ານວິຊາການເຊິ່ງກັນແລະກັນ ໂດຍການລົງເລິກບາງໜ້າວຽກ, ບາງກົນໄກການເຮັດວຽກຢ່າງກົງໄປກົງມາ ເພື່ອສ້າງຄວາມຮັບຮູ້, ຄວາມເຂົ້າໃຈ ແລະ ເພື່ອເຮັດໃຫ້ການປະສານວຽກງານມີຄວາມຖືກຕ້ອງ, ສອດຄ່ອງລະບຽບຫຼັກການຕາມພາລະບົດບາດ, ກໍຄືມີຄວາມເອກະພາບທາງດ້ານຫຼັກການ, ກົນໄກປະຕິບັດວຽກງານຮ່ວມກັນ, ເຊິ່ງໃນນັ້ນໄດ້ມີການຍົກບັນຫາວຽກງານລາຍຮັບລາຍຈ່າຍ ແລະ ການປະກອບເອກະສານ, ໂດຍສະເພາະການສ້າງແຜນງົບປະມານໃຫ້ມີຄວາມຖືກຕ້ອງ, ສອດຄ່ອງຕາມກົນໄກ ແລະ ລະບຽບການທີ່ວາງໄວ້.